6 ໂມງຕົງ ເຮົາຈະພາທຸກຄົນໄປຄົ້ນຫາຄຳມ່ວນເບິ່ງວ່າຈະມີຫຍັງທີ່ເດັດບໍ່. ເຮົາໄປກັບໂຄງການແຄມຊິວ ການທັດສະນະສຶກສາໂດຍທຸກຄົນມີສ່ວນຮ່ວມ ເພື່ອຄວາມຍືນຍົງສິ່ງແວດລ້ອມ. ເຮົາຈະພາທຸກຄົນໄປສຳຫຼວດແຂວງຄຳມ່ວນເບິ່ງວ່າຈະມີຫຍັງຄັກໆບໍ່ເນາະ. ສະບາຍດີທຸກຄົນທີ່ຢູ່ໃນເຟສບຸກ ຕິກຕັອກ ຢູທູບ ໄປເບິ່ງກັນເລີຍດີກວ່າວ່າເສັ້ນທາງຈະມີຫຍັງແດ່. ຫວັງວ່າຈະເປັນທຣິບທີ່ດີ. ເຮົາອອກເດີນທາງຈາກນະຄອນຫຼວງປະມານ 6 ໂມງເຄິ່ງ. ສະບາຍດີ. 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 ຂໍອະນຸຍາດຖ່າຍເດີ. ຕອນນີ້ແມ່ນ 6 ໂມງ 41 ຈາກນະຄອນຫຼວງ ຈະຮອດຄຳມ່ວນຕອນຈັກໂມງ ກະມາເບິ່ງກັນ. ຫວັງວ່າຊິບໍ່ຮອດດຶກ. ຄິດວ່າຈະບໍ່ຮອດດຶກ. ຄິດວ່າເນາະ. ຕອນນີ້ກະ 1 ໂມງ 20 ເຮົາຮອດແລ້ວ ທ່າແຂກ. ຕອນນີ້ເຮົາຢູ່ທີ່ປ້ຳ ປຕທ ທ່າແຂກ. ກໍບໍ່ຮູ້ວ່າເພິ່ນຊິພາໄປໃສຕໍ່, ເຮົາກໍຊິໄດ້ໄປນຳເພິ່ນ. ມາເບິ່ງກັນວ່າທີ່ພັກເຮົາຈະເປັນແນວໃດ ແລ້ວກະຕອນແລງເຮົາຈະມີຫຍັງກິນແດ່. ບໍ່ຮູ້ເລີຍເນາະ, ມາຕາມທີ່ເພິ່ນພາມາ. ລົດທີ່ເພິ່ນພາເຮົາມາ 6999. ທ່ານໃດມັກສ່ຽງດວງກໍສາມາດເອົາໄປລອງໄດ້. ປຕທ ທ່າແຂກຕົວນີ້ແມ່ນເຄີຍມາຫຼາຍເທື່ອລະ. ນີ້ກໍຈະເປັນຟີລລິ້ງເນາະ, ອັນນີ້ກໍຈະເປັນຟີລຂອງອັນທ່າແຂກແຖວນີ້. ບ້ານໄກ່ຍ່າງ. ມີເຄື່ອງຫັດຖະກຳນຳຢູ່ຫັ້ນທີ່ນີ້. ເອົາເປັນວ່າກໍປະມານນີ້, ປ້ຳນ້ຳມັນທ່າແຂກ. ເຮົາຈະພາໄປຕໍ່ກັນດີກວ່າວ່າທາງໜ້າຈະມີຫຍັງອີກ. ຫວັງວ່າຈະມີຫຍັງແຊບໆໃຫ້ກິນ. ຕອນນີ້ເລີ່ມຫິວລະ. ໄປກັນເລີຍດີກວ່າ. ໄປ ວ່າຊິໄປຫາຫຍັງແຊບໆກິນເນາະ. ແລ້ວເຮົາຈະເອົາອາຫານສວຍເຮົາໃຫ້ເບິ່ງ ທີ່ເຮົາຊື້ຈາກ ປຕທ ທ່າແຂກເນາະ. ອັນນີ້ຈະເປັນເຂົ້າ 5000 ກີບ. ບອກເລີຍວ່າຕະມຸຕະມິແຮງ. ກໍຈະມີໝູປີ້ງ 10 ພັນ ຕະມຸຕະມິຄືກັນ ໝູປີ້ງກະ. ສຸດທ້າຍເນາະ ຈະມີເປັນກ້ວຍ 35 ຕົວນີ້ ເອົາໄວ້ແບບຮອງທ້ອງ. ໂອເຄເນາະ, ເຮົາຈະພາໄປເບິ່ງບັນຍາກາດທາງໜ້າກັນເລີຍດີກວ່າ ວ່າຈະມີຫຍັງແດ່. ຕອນນີ້ບອກແລ້ວຝົນຕົກ. ໄປ ງານຫຍາບແລ້ວທຸກຄົນ. ບັກກ້ວຍອັນນີ້ນະ ຊິວໂຄດໂຫດ. ເບິ່ງເຫັນບໍ່? ຊິວແບບປິດຜະນຶກເລີຍ ຄືອັນໂກໂຈຖືກຜະນຶກ. ບອກເລີຍວ່າຊິກິນນີ້ຕ້ອງມີຄວາມພະຍາຍາມສູງເນາະ. ໂອ້ ບໍ່ໄດ້ ກິນບໍ່ໄດ້ເລີຍ. ຕ້ອງໃຊ້ຂອງມີຄົມເທົ່ານັ້ນເລີຍ. ບໍ່ຊັ້ນກິນບໍ່ໄດ້ມື້ນີ້ນະ. ຫາກໍເຄີຍເຈີ. ພໍຜູ້ຜະລິດບອກວ່າ ຄັນເຈົ້າຈະກິນສິນຄ້າຂ້ອຍ ເຈົ້າຕ້ອງແບບມີຄວາມພະຍາຍາມ. ອໍ ບໍ່ໄດ້ເລີຍ ເຈັບມືລະ. ເຫັນບໍ່ທຸກຄົນ? ມັນແບບຊິວມາດີເກີນ. ຊິວແບບເຂົ້າລະຫັດສາມຊັ້ນ. ໂອ້ຍ ບໍ່ໄດ້ເວີຍ. ຄິດວ່າແບບເຂົາເຈົ້າກຣັບເຟີນິບໄວ້ຊື່ໆນະ. ເບິດສິດ. ເອົາເນາະ ທຸກຄົນມາເບິ່ງອ້າຍຕ້ອມ. ອ້າຍຕ້ອມພະຍາຍາມຊິປົດລະຫັດໝາກກ້ວຍອັນນັ້ນ ໝາກກ້ວຍທີ່ແໜ້ນໜາທີ່ສຸດ. ຊື້ແລ້ວເຮົາບໍ່ໄດ້ເບິ່ງວ່າເຂົາເຈົ້າຊິວກັນແໜ້ນຂະໜາດນີ້ເນາະ. ມາຊິມເບິ່ງວ່າຊິແກະໄດ້ບໍ່. ຖ້າບໍ່ໄດ້ກໍອົດກິນຕອນນີ້. ລົງອາຄົມເລີຍ. ໜຽວ ຕົວນີ້ບໍ່ເຂົ້າ. ເສັດ ເນາະ ຝາກຄວາມຫວັງໄວ້ກັບ ສົ່ງມາຄືນ ສົ່ງມາຄືນບໍ່? ພໍບໍ່ໄດ້ ສົ່ງມາຄືນ. ມີມີດບໍ່? ໄມ່ ຕັບ ໝາກກ້ວຍທີ່ໜຽວທີ່ສຸດ ຕອນນີ້ກໍຄືຜິດກັບກ້ວຍ ຖຽງກັບໝາກກ້ວຍ. ບອກເລີຍວ່າ ຫິວເຂົ້າກັບຫິວ ມື້ນີ້ບໍ່ໄດ້ກິນແນ່ນອນເນາະ ມື້ນີ້ບໍ່ໄດ້ກິນແທ້. ຖ້າໄປເບິ່ງທາງໜ້າດີກວ່າວ່າຊິມີຫຍັງແບບຂອງມີຄົມມາຕັດມັນໄດ້ບໍ່. ຝາກຕິດຕາມຕອນຕໍ່ໄປເດີ. ປ້າ ຕັ້ງແຕ່ຢູ່ປ້ຳນ້ຳມັນຈົນມາຮອດນີ້ 5 ໂມງປາຍແລ້ວທຸກຄົນ. ບອກເລີຍວ່ານັ່ງລົດໂຄດເມື່ອຍ. ຕອນນີ້ເຮົາຢູ່ທ່າລັງເນາະ ເຮົາກໍມາທີ່ສະບາຍດີ ສະບາຍດີຫຍັງວະ ບໍ່ຮູ້ເນາະວ່າສະບາຍດີອີ່ຫຍັງ. ດຽວເຮົາພາໄປເບິ່ງໃກ້ໆວ່າມັນແມ່ນອີ່ຫຍັງເນາະ. ອັນນີ້ກໍຄືໂຮງແຮມທີ່ເຮົາມາພັກຄືນນີ້ ກໍຈະເປັນສະໄຕແບບບ້ານໆເນາະ ກໍຈະເປັນແບບສະໄຕແບບຊິວໆ ກໍຄັກເລີຍບັນຍາກາດ. ອັນນີ້ກໍຄືໂຮງແຮມສະບາຍດີເດີທຸກຄົນ ຢູ່ທີ່ທ່າລັງ. ບັນຍາກາດໂຄດໄດ້ ດຽວເຮົາຊິພາຍ່າງອ້ອມເບິ່ງນະ ໂຄດຄັກ. ອັນນີ້ຈະເປັນໂຊນຂະໜົມນ້ຳເຜິ້ງ ແລ້ວກະມີກະແລັມນຳເນາະ ໂຄດຄັກ. ແອມ ນີ້ຂອງໂປດ. ຕອນນີ້ເຮົາໄດ້ຫ້ອງນອນແລ້ວ ເຮົາຈະພາທຸກຄົນຂຶ້ນໄປເບິ່ງວ່າຫ້ອງນອນຈະເປັນຈັ່ງໃດ. ສະບາຍດີເກດເຮົາ ຈະເປັນແບບນີ້ເລີຍ ປະມານນີ້. ເຮລໂລ ສະບາຍດີ. ອ້າວ ແມ່ນບໍ່ນີ້? ໂອ້ ບໍ່ແມ່ນ ຫ້ອງເບີ 9 ເນາະ. ເອີ ຜິດ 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 ອັນນີ້ມັນຫ້ອງລວມ. ແມ່ນ. ຫ້ອງເບີ 9 ໄປທາງໃດເນາະ? ເບີ 9 ເດ້. ຕອນນີ້ເຮົາໃກ້ຈະຮອດຫ້ອງແລ້ວ ເຮົາຈະພາໄປເບິ່ງ 09 ວ່າເປັນແນວໃດ ບັນຍາກາດ. ວ້າວ ຄັກ ເປີດໄຟ. ອັນນີ້ກໍຈະເປັນຫ້ອງສອງຕຽງ ຈະເປີດໄຟໃຫ້ທຸກຄົນເບິ່ງກັນວ່າເປັນແນວໃດ. ປັບ ງຽບກິບເນາະ ຕ້ອງເປີດສະວິດກ່ອນ ເປີດສະວິດຢູ່ນີ້ກ່ອນເນາະ. ຂຶ້ນໄປທາງນີ້ ປຶບ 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 ໂອເຄ. ອັນນີ້ກໍຈະເປັນບັນຍາກາດຫ້ອງສະບາຍດີ ບອກເລີຍວ່າກໍຖືວ່າຄັກເຕີບທຸກຄົນ. ແຕ່ມື້ອື່ນເຊົ້າຈະເປັນແນວໃດ ເຮົາຈະຖ່າຍໃຫ້ເບິ່ງອີກບາດໜຶ່ງ. ວິວກໍຄືດີເລີຍເນາະ ວິວໜ້າຫ້ອງໂຄດຄັກ. ມີຂົວອີກ ຂົວທ່າລັງ ນ້ຳຖືວ່າແຫ້ງເລີຍນີ້ ໂຄດໄດ້ບັນຍາກາດ. ມື້ນີ້ກໍເປັນປະມານນີ້ເດີ ຝາກຕິດຕາມຂອງມື້ອື່ນນຳ. ໄປນອນລະທຸກຄົນ ບາຍບາຍ ແລ້ວເຈີກັນ. ມື້ອື່ນເຮົາຈະພາໄປໃສເນາະ ແລ້ວມື້ສຸດທ້າຍເຮົາຈະໄປໃສ ຝາກຕິດຕາມໄວ້ເດີ ບາຍ.